ແລະນີ້ກໍແມ່ນເມນູຍອດຮິດເມນູໜຶ່ງຄືກັນ ທີ່ເວລາໄປກິນເຂົ້າຢູ່ຮ້ານອາຫານ ແລ້ວກໍຕ້ອງໄດ້ສັ່ງເນາະທຸກຄົນ, ໂດຍສະເພາະແມ່ນໄປກິນເຂົ້າຢູ່ຮ້ານອາຫານຫວຽດນາມນີ້ນະ. ຫຼັງຈາກທີ່ຕິດໃຈໃນລົດຊາດຂອງເພິ່ນ ແລ້ວກໍກັບມາເຮືອນ ແລ້ວກໍຮຽນເຮັດທຸກຄົນ. ຫຼັງຈາກທີ່ຮຽນເຮັດແລ້ວ ແລ້ວກໍກາຍເປັນເມນູທີ່ທຸກຄົນໃນເຮືອນມັກເປັນພິເສດເລີຍເນາະ. ມື້ນີ້ຂ້ານ້ອຍຈະມາແບ່ງປັນວິທີການເຮັດເອັກໂຣແບບສະໄຕຫວຽດນາມໃຫ້ພີ່ໃຫ້ນ້ອງເບິ່ງນຳ. ມາເບິ່ງສ່ວນປະກອບກັນເລີຍເນາະວ່າມີຫຍັງແດ່. ມີຊີ້ນໝູ ແລ້ວກະມີຫອມຫົວໃຫຍ່ ແລ້ວກະຕົ້ນຜັກບົ່ວສີ່ຕົ້ນ, ແຄຣອດໜຶ່ງຫົວ. ຕໍ່ມາກໍຈະມີເຜືອກ, ສຳລັບເຜືອກນີ້ແມ່ນຂ້ານ້ອຍຈະເອົາໜ້ອຍໜຶ່ງເນາະ, ຂ້ານ້ອຍຈະບໍ່ໄດ້ເອົາໝົດນີ້. ແລ້ວກະໄຂ່ສອງໜ່ວຍ. ຕໍ່ມາກໍຈະແມ່ນເຫັດຫູໜູ ແລະກໍຈະມີເສັ້ນລ່ອນຢູ່ສອງກໍ. ສຳລັບເສັ້ນລ່ອນ ແລະເຫັດຫູໜູແມ່ນເອົາມາແຊ່ນ້ຳໄວ້ໃຫ້ມັນອ່ອນກ່ອນເນາະ. ຫຼັງຈາກນັ້ນແລ້ວມາເບິ່ງເຄື່ອງປຸງກັນເນາະ, ບັດນີ້ວ່າຂ້ານ້ອຍໃສ່ຫຍັງແດ່. ພິກໄທຂາວ, ພິກໄທດຳ, ສະອິ້ວເຈ ກາເຫັດຫອມ, ນ້ຳມັນຫອຍ ແລະກະອັນສຸດທ້າຍກໍແມ່ນເກືອ. ແລະສຳລັບແຜ່ນສະປຣິງໂຣລທີ່ຂ້ານ້ອຍໃຊ້ໃນມື້ນີ້ ແມ່ນຂ້ານ້ອຍໃຊ້ຍີ່ຫໍ້ນີ້ ແລະກະສີນີ້ເດີທຸກຄົນ, ເພາະວ່າມັນຫໍ່ງ່າຍ ແລະກະຫໍ່ງາມ, ເວລາຈືນອອກມາແລ້ວມັນຈະກອບຈະຜ່ອຍດີຫັ້ນນາ. ຈາກນັ້ນແລ້ວມາເບິ່ງຂັ້ນຕອນການປຸງແຕ່ງກັນເນາະບັດນີ້. ສຳລັບປະລິມານຂອງຊີ້ນໝູບົດຫັ້ນນະ ແມ່ນຂ້ານ້ອຍຈະຂຽນໄວ້ໃນກ້ອງຄອມເມັນອີກເທື່ອໜຶ່ງເນາະ. ນຳແຄຣອດໄປຊອຍເປັນເສັ້ນແບບນີ້ ແລະກະສຳລັບຫອມບົ່ວຫົວໃຫຍ່ ແມ່ນຂ້ານ້ອຍໃສ່ຢູ່ເຄິ່ງຫົວເດີ. ສ່ວນເສັ້ນລ່ອນ ແລະເຫັດຫູໜູກໍນຳໄປຊອຍໄປຕັດເປັນເສັ້ນແບບຊັ້ນ ແລະກະເຜືອກກໍຄືກັນ ເອົາໄປຂູດເປັນເສັ້ນບາງໆ ບາງໆ ແບບນີ້ເນາະ. ແລະສຳລັບປະລິມານຂອງເຜືອກແມ່ນຂ້ານ້ອຍກະວ່າປະມານ 100 ກຣາມນີ້ແຫຼະ. ຫຼັງຈາກນັ້ນແລ້ວກໍນຳໄຂ່ສອງໜ່ວຍມາຕອກໃສ່ເນາະ. ສຳລັບໄຂ່ຫັ້ນນະ ຂ້ານ້ອຍແນະນຳວ່າຢ່າໃຫ້ໃສ່ຫຼາຍເດີ ເພາະວ່າຖ້າໃສ່ຫຼາຍ ເວລາເຮົາໄປຈືນຫັ້ນນະ ມັນຈະປູມເນາະ. ຂ້ານ້ອຍກະວ່າໃສ່ສ່ຳສອງໜ່ວຍນີ້ມັນພໍດີງາມເນາະ. ຈາກນັ້ນກໍມາໃສ່ນ້ຳມັນຫອຍລົງໄປ ແລ້ວກໍໃສ່ສະອິ້ວເຈ ກາເຫັດຫອມລົງໄປ ແລ້ວກໍໃສ່ເກືອລົງໄປ. ຖ້າແມ່ນວ່າຜູ້ໃດມັກນ້ຳຕານກໍຕື່ມນ້ຳຕານໃສ່ຕື່ມເນາະ. ແລ້ວກໍໃສ່ພິກໄທດຳ ພິກໄທຂາວລົງໄປ ແລ້ວກໍຈາກນັ້ນແລ້ວ ແລ້ວກໍຜູ້ໃດມີຜົງກະທຽມຝຸ່ນກໍໃສ່ກະທຽມຝຸ່ນນຳເດີທຸກຄົນ. ອັນນີ້ແມ່ນຂ້ານ້ອຍບໍ່ມີກໍເລີຍບໍ່ໄດ້ໃສ່ຫັ້ນນະ. ຕໍ່ມາແລ້ວກໍເອົາເຄື່ອງທີ່ເຮົາກຽມໄວ້ຫັ້ນແຫຼະ ທຸກຢ່າງຫັ້ນນະ ມາປະສົມໃສ່ກັນ ແລ້ວກໍຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີເນາະ. ແລະຂັ້ນຕອນສຸດທ້າຍແລ້ວແມ່ນຂ້ານ້ອຍຈະໃສ່ຫອມບົ່ວລົງໄປນຳຫຼັງເນາະ ເພາະວ່າໃສ່ນຳຫຼັງນີ້ຍ້ອນວ່າຖ້າແມ່ນວ່າເຮົາຄັ້ນພ້ອມກັນ ມັນຈະເຮັດໃຫ້ກິ່ນຂຽວຂອງຫອມບົ່ວມັນແຕກອອກ ເວລາຈືນແລ້ວມັນຈະຂິວໂພດຫັ້ນນະ. ເພາະສະນັ້ນແມ່ນຂ້ານ້ອຍຈະເລືອກໃສ່ນຳຫຼັງເນາະ. ຕໍ່ມາແລ້ວມາເບິ່ງຂັ້ນຕອນການກຽມກາວເພື່ອໄປຕິດກັບແຜ່ນເອັກໂຣລເນາະ. ສຳລັບນ້ຳແມ່ນຂ້ານ້ອຍໃສ່ຢູ່ຫ້າບ່ວງ ແລ້ວກະໃສ່ແປ້ງເຂົ້າໜຽວໄປຢູ່ສາມບ່ວງເນາະ. ຫຼັງຈາກນັ້ນແລ້ວກະຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີ. ຕໍ່ມາແລ້ວຂ້ານ້ອຍຈະນຳເອົາໄປເຂົ້າໄມໂຄຣເວເນາະ. ສຳລັບເວລາແມ່ນຂ້ານ້ອຍໃສ່ຢູ່ 50 ເຊກັນນີ້ແຫຼະ ຫຼືວ່າ 50 ວິເນາະ. ຖ້າຜູ້ໃດບໍ່ມີໄມໂຄຣເວກໍເອົາໄປຄົນໃສ່ກັບໝໍ້ ໃສ່ຂ້າງ ໃສ່ເຕົາໄຟກໍໄດ້ເດີ. ຫຼັງຈາກນັ້ນແລ້ວ ແລ້ວແມ່ນຂ້ານ້ອຍຈະມາຄົນສ່ວນປະສົມທຸກຢ່າງໃຫ້ມັນເຂົ້າກັນດີອີກເທື່ອໜຶ່ງເນາະ. ຕໍ່ມາແລ້ວມາເບິ່ງຂັ້ນຕອນການຫໍ່ກັນບາດນີ້. ນຳກາວທີ່ກຽມໄວ້ຫັ້ນມາທາໃສ່ປາຍແຜ່ນເອັກໂຣລນີ້ເນາະ. ຫຼັງຈາກນັ້ນແລ້ວ ແລ້ວກະນຳຊີ້ນໝູທີ່ເຮົາກຽມໄວ້ກີ້ນີ້ ແລ້ວກະມາປັ້ນເປັນກ້ອນເນາະ. ສຳລັບກ້ອນຫັ້ນນະ ຂ້ານ້ອຍແນະນຳໃຫ້ໃສ່ເປັນກ້ອນນ້ອຍແດ່ໜ້ອຍໜຶ່ງ ຖ້າແມ່ນວ່າເຮົາເຮັດເປັນກ້ອນໃຫຍ່ ເພາະເວລາໄປທອດຫັ້ນນະ ມັນຈະບໍ່ກອບຫຼາຍເນາະ. ເອົາກ້ອນປະມານນີ້ນີ້ເດີທຸກຄົນ. ຈາກນັ້ນກໍໂລມາໄດ້ປະມານເຄິ່ງໜຶ່ງ ແລ້ວກໍມາພັບສົ້ນຂວາເຂົ້າ ແລ້ວກໍພັບສົ້ນຊ້າຍເຂົ້າ. ພະຍາຍາມແປງໃຫ້ມັນສະໝ່ຳສະເໝີ ເພາະເວລາໂລເຂົ້າໄປແລ້ວມັນຈະງາມຫັ້ນນະ. ແຕ່ວ່າຜູ້ສອນນີ້ເຮັດກໍບໍ່ງາມປານໃດດອກທຸກຄົນ. ຫຼັງຈາກນັ້ນແລ້ວກໍອອກມາໜ້າຕາກໍຈະປະມານນີ້ເນາະ. ຕໍ່ໄປລະໄປເບິ່ງຂັ້ນຕອນການທອດກັນເນາະບາດນີ້. ບາດນີ້ມາເບິ່ງສຳລັບໄຟເນາະ. ສຳລັບໄຟໃນການທອດແມ່ນຂ້ານ້ອຍໃສ່ຢູ່ມີດຽມໄຟ ຫຼືວ່າຂ້ອນເກືອບໄປອ່ອນໜ້ອຍໜຶ່ງເດີທຸກຄົນ. ແລະຕ້ອງກວດໃຫ້ນ້ຳມັນເຮົານັ້ນຮ້ອນດີແລ້ວລຽບຮ້ອຍ ເຮົາຈັ່ງຄ່ອຍເອົາເອັກໂຣລຂອງເຮົາລົງໄປເນາະ. ຫຼັງຈາກທີ່ເອົາເອັກໂຣລລົງໄປໄດ້ປະມານໜຶ່ງແລ້ວ ກໍຄ່ອຍຄົນຄ່ອຍເຕາະມັນໜ້ອຍໜຶ່ງ ເພື່ອແບບວ່າໃຫ້ຄວາມຮ້ອນມັນທົ່ວເຖິງ ເພື່ອໃຫ້ເອັກໂຣລຂອງເຮົາຫັ້ນນະ ເຫຼືອງງາມສະໝ່ຳສະເໝີ ບັດພໍເວລາມາກິນມັນຈັ່ງກອບຈັ່ງຜ່ອຍທຸກບ່ອນຫັ້ນນາ. ແລະວິທີສັງເກດ ຖ້າແມ່ນວ່າເອັກໂຣລຂອງເຮົາປ່ຽນມາເປັນສີນ້ຳຕານແບບນີ້ ກໍສະແດງວ່າມັນສຸກແລ້ວແຫຼະເນາະ ແລ້ວກໍໃຫ້ຟ້າວເອົາຂຶ້ນ ນຳໄປພັກໄວ້ຢູ່ໃນກະເຕາະຕາໜ່າງ ຫຼືວ່າກະເຕາະທີ່ມີເຈ້ຍທິດຊູຮອງແບບນີ້ເນາະ ເພາະວ່າມັນຈະຊ່ອຍດູດຊຶມນ້ຳມັນອອກໄດ້ດີຫັ້ນນາ. ແລະນີ້ກໍຄືໜ້າຕາຂອງເອັກໂຣລທີ່ຂ້ານ້ອຍທອດອອກມາໄດ້ກໍຈະປະມານນີ້ເນາະທຸກຄົນ. ແລະສຳລັບນ້ຳຈິ້ມທີ່ກິນກັບເອັກໂຣລແມ່ນຂ້ານ້ອຍໃສ່ນ້ຳຈິ້ມຂອງກາພັນທ້າຍນໍລະສິນຫັ້ນເນາະ. ໂອເຄທຸກຄົນ, ການສາຍວິດີໂອຂອງຂ້ານ້ອຍຈະໄດ້ສິ້ນສຸດລົງພຽງເທົ່ານີ້ເນາະ. ພໍ້ກັນໃໝ່ວິດີໂອໜ້າຄືເກົ່າຫັ້ນແຫຼະເດີ. ບາຍ.